ໂຍກ ໂຍກ. ອຶບ ປ້າ ເປັນສະໜາມເຂົາເຈົ້າມາຫາລ້ຽງງົວ. ອັນນີ້ມັນມີຊື່ວ່າຈັ່ງໃດ ໝູ່ບ້ານນີ້ນະ? ບ້ານນີ້ນະ ເຫັນບ່າວຄິງເຂົາແບບເອີ້ນຊື່ຫຍັງກໍລືມ. ບ້ານລັບແລຕິ? ເອົາຜົວແລ້ວມາຢູ່ນຳພໍ່ປູ່ແມ່ຍ່າເນາະ. ບໍ່ຄືລາວລຸ່ມເນາະ. ບໍ່ຄືແນ່. ແຕ່ຕອນນີ້ນີ້ແທ້ ຢູ່ໃສກໍໄດ້ເນາະ. ຕອນນີ້ນະ ແລ້ວແຕ່. ບໍ່ໄປ ບໍ່ເຂົ້າໂຮງຮຽນບໍ່? ຮະ? ພັກແລ້ວບໍ່? ມື້ນີ້ວັນສຸກແມ່ນບໍ່? ລົກໄກ່ອັນນີ້ ລົກໄກ່. ປາດ ເອົາຂີ້ໄກ່ນີ້ໄປເຮັດປຸ໋ຍນີ້ຄັກ ໄປໃສ່ນານຜັກກາດ ຜັກຫອມພີ່ນ້ອງ. ເຈົ້າມາເຮັດທຸລະກິດຢູ່ນີ້ເນາະ. ປາດ ອ້າຍ ມາທາງນີ້ນີ້ຄັກ. ໂອ້ ເຂົາມັກທ່ຽວແຕ່ທາງນີ້ເດ້. ປີນີ້ໄດ້ເຂົ້າຫຼາຍບໍ່? ຍັງຫາໄປກ່ຽວ ນະ. ມັນກັດເຮົາບໍ່? ເອົາ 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 ເອົາ. ເອີ ນາງເອງ. ເມືອງໄທເພິ່ນເອົານ້ຳໃດ ນ້ຳກົກ ເອົາບໍ່ແມ່ນ ນ້ຳທຳມະຊາດ ສຸດຍອດເລີຍ. ໄປຕາມຫານ້ອງປາຍົງ ນ້ອງອາປົງ ຢູ່ໄຮ່ພີ່ນ້ອງເນາະ. ໂອ້ ທາງບໍ່ທຳມະດາ. ປາດ ໂທ້ໆ ປານຜະຈົນໄພພີ່ນ້ອງ. ເສັ້ນທາງມີແຕ່ລົດຊິງໄປໄດ້ ລົດຈັກນີ້ກໍໄປໄດ້ ແຕ່ວ່າຄ່ອນຂ້າງຍາກຈັກໜ້ອຍເດ້ເນາະ. ປາດ ຈະເປັນຫີນເປັນຂີ້ຕົມໄປ ທາງຍາກ. ໄປຕໍ່ພີ່ນ້ອງ. ໂອ້ ມັນຕ່ຳ. ດຽວໆ ເອົາ ໂອ້ ໂອ້ ໂຍກ ໂຍກ. ປານນ້ຳທາລີແທ້ໆ ນີ້ ຕົວຈິງນີ້. ປາດ ອັນນີ້ຄືຜາຊ້າງເດີນີ້ເດີ. ນີ້ ບັນຍາກາດດີ. ໂອ້ ອ້າຍມຶງ ງາມ. ເຫັນແຕ່ພູເຂົາສູງໆ ພີ່ນ້ອງ. ອັນນີ້ແມ່ນຜາຊ້າງເດີນີ້ເດີ ນີ້. ໂອ້ ສຸດຍອດເລີຍ. ເພິ່ນກຳລັງລຸກແຕ່ໄຮ່ແຕ່ສວນມາພີ່ນ້ອງເນາະ. ດຽວມາທັກທາຍເພິ່ນວ່າເປັນຈັ່ງໃດ. ສະບາຍດີອ້າຍ. ໄປໄກບໍ່ ໄປສະໜາມນະ? ໄກຢູ່. ໄກ ປະມານຈັກໂລ ຈັກກິໂລອີກ? ຮະ ໄກບໍ່? 7-8 ກິໂລພຸ້ນແຫຼະ. ໂອ້ 8 ກິໂລ. ທາງຍາກບໍ່? ຍາກ ໂອ້ ຍາກຢູ່. ໄປຊັ້ນນີ້ແຫຼະ ແນວນີ້ໄປເນາະ. ແຕ່ວ່າຍາກໜ້ອຍໜຶ່ງກໍລຸ່ມນີ້ຊິເລາະ. ນີ້ເນາະ. ອໍ ໄປນີ້ລະ ມັນບໍ່ມີພູຫຼາຍເນາະ ມັນເປັນພຽງໆ ແມ່ນບໍ່? ເນີນໆ ໄປເນາະ. ແຕ່ວ່າກາຍຫັ້ນໄປແລ້ວກໍເປັນເນີນຂຶ້ນໄປ ແຕ່ວ່າມັນເປັນດິນສົດໆ. ໂດຍ ແລ້ວ ເອີ ໂດຍ ໂດຍ ຂອບໃຈ. ອໍ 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 ໂດຍ ໂດຍ ໂດຍ. ເຈົ້າບໍ່ຢູ່ບ້ານ. ລະຫວ່າງການເດີນທາງເນາະ ເຮົາມາເຈີນ້ຳຕົກຕາດພີ່ນ້ອງເນາະ ງາມເຢັນດີເນາະ ນ້ຳທຳມະຊາດ. ແລ້ວກໍເຫັນໝາກອັນນີ້ ຜູ້ໃດຮູ້ຈັກໝາກອັນນີ້ກໍບອກແດ່ເດີ. ກໍເຄີຍກິນຢູ່ ແຕ່ບໍ່ຮູ້ວ່າພາສາລາວນີ້ເຂົາເອີ້ນວ່າຈັ່ງໃດ. ໝາກອີ່ຫຍັງເນາະ ເປັນໜູ ເປັນກະໄນ ກະແຕ ກະຈອນ ມັກກິນພີ່ນ້ອງ. ນົກກໍມັກກິນໝາກອັນນີ້. ນ້ຳຕົກຕາດ ສວຍສົດງົດງາມ ເຢັນດີພີ່ນ້ອງເນາະ. ກໍຈະມີສະໜາມເພິ່ນຢູ່ນີ້ເນາະ ເຂົາເຈົ້າລ້ຽງເປັດລ້ຽງໄກ່ ເຮັດໄຮ່ເຮັດສວນ. ໄປ ເດີນທາງຕໍ່ພີ່ນ້ອງ. ປາດໂທ້ ພີ່ນ້ອງເນາະ ເປັນທຳມະຊາດແຮງ ຢູ່ຕີນຜາຊ້າງເນາະ ຫຼືວ່າຜາເສືອບໍ່ ເອີ້ນຜາເສືອນີ້ພີ່ນ້ອງເນາະ. ເຫັນຜາໃຫຍ່ໆ ພີ່ນ້ອງເຫັນບໍ່? ນີ້ ມັນຈະມີຖ້ຳຢູ່ນີ້ ຜານີ້. ສຸດຍອດເລີຍພີ່ນ້ອງເນາະ ເຂົາເຈົ້າເຮັດໄຮ່ເຮັດນາເຮັດສວນຢູ່ນີ້. ປາດໂທ້ ເສັ້ນທາງນີ້ບໍ່ທຳມະດາພີ່ນ້ອງ. ນີ້ ປະຈົນໄພ ຕາມຫານ້ອງປາຍົງຢູ່ໄຮ່ພີ່ນ້ອງ. ທາງມານີ້ໂຄດໄກ ໄກຂະໜາດ. ອັນນີ້ກໍຈະເປັນຜາຊ້າງພີ່ນ້ອງ. ໃຫ້ຜູ້ໜຶ່ງຂັບລົດໄປກ່ອນເນາະ ບໍ່ນຶກຍ່າງໄປ ເຫື່ອໄຫຼໄຂ່ຍ້ອຍ. ທາງໂຄດຍາກພີ່ນ້ອງ ທາງດິນ. ເຫັນຕົວເມືອງໄຊຍະພຸ້ນເນາະ. ມາແລ້ວ ອຶບ ໂອ້ ຍ້ອຍຊົງ ໄປເຕະ. ໄປກ່ອນນະ. ໂອ້ ກັບບ້ານບໍ່? ກ່ຽວເຂົ້າ. ອັນນີ້ເອົາໄປກິນບໍ່? ໄປລ້ຽງ ໄປລ້ຽງ. ໂອ້ ສະໜາມໄກ່ບໍ່? ດຽວເບິ່ງກ່ອນ. ຂາຍບໍ່? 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 ບໍ່ຂາຍ ບໍ່ຂາຍເນີ. ຄັນຂາຍນີ້ໂຕເທົ່າໃດ? ໄກ່ງວງນະ. ຂໍມາ ທີ່ອ້າຍມາໃຫ້ມັນ ນະ ເອົາໄປລ້ຽງ. ປາໂທ້ ເປະຍັງໄງແທ້. ອໍ ມີໝາກຫຸ່ງ ມີເໝາະ ມີອີ່ຫຍັງນີ້ ເອີ້ນອີ່ຫຍັງ? ໄປຫຍັງ? ໄປຫຼິ້ນຢູ່ສະໜາມນະ. ໄກບໍ່ແມ່? ໄກ ຢູ່ມໍ່ໆ ນີ້ ຢູ່ມໍ່ໆນີ້. ໂອເຄ. ໂອ້ ອັນຄືບໍ່ໃສ່ນີ້ຊັ້ນ? ນີ້ໄກ ໄກ. ອູ້ ບໍ່ໜັກບໍ່? ນີ້ ຮະ? ເໝາະ ເໝາະ. ໂດຍ ປາໂທ້ ຍ່າງໄປນະ ໄກເນາະ. ຕັດໝາກເດືອຍບໍ່? ຕັດໝາກເດືອຍ ກ່ຽວເຂົ້າ ໄປກັບ ກ່ຽວເຂົ້າ. ອໍ ໂດຍ ໄປ ມັນໜັກ. ໄປ ເດີນ ໄປ ຊັ້ນນະ ໄປທາງນີ້ ທາງນີ້ເບິ່ງນີ້ ລ້ຽວເບິ່ງນີ້ ທາງນີ້. ໂອເຄ ຂອບໃຈເດີ ບາຍບາຍ. ວ້າ ພີ່ນ້ອງ ຍ່າງມາບັກໄກໆ ມາດຶກມານີ້ກໍ 10 ປາຍກວ່າກິໂລແລ້ວພີ່ນ້ອງ 10 ປາຍກວ່າໂລ. ບາຍບາຍ. ປາດ ພີ່ນ້ອງ ໝູ່ບ້ານລັບແລພີ່ນ້ອງເນາະ. ເບິ່ງ ບໍ່ຮູ້ວ່າຊື່ບ້ານວ່າຈັ່ງໃດ ພີ່ນ້ອງ ໝູ່ບ້ານລັບແລເນາະ. ເອົາ ກັບທັກທາຍສະບາຍດີ ສະບາຍດີ ອ້າຍ ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍ. ມື້ນີ້ບ່າວນຶກກັບທີມງານເນາະ ກັບນ້ອງຊາຍມາເຢືອນເບິ່ງ ເຂົາເອີ້ນອີ່ຫຍັງວະ ບ້ານລັບແລພີ່ນ້ອງເນາະ. ນີ້ ໂອ້ ທາງບໍ່ທຳມະດາພີ່ນ້ອງເນາະ ປະຈົນໄພແທ້ໆນີ້ລະ. ນີ້ ເປັນໝູ່ບ້ານທີ່ບໍ່ມີໄຟຟ້າ ແລ້ວກະຈັ່ງໃດ ທາງກະຍາກພີ່ນ້ອງເນາະ ເປັນທາງດິນທາງແດງ. ນີ້ ທາງເປັນຈັ່ງຊີ້ມາພີ່ນ້ອງເນາະ. ເມື່ອກີ້ກະປາດ ກະຄືທີ່ເຫັນໃນຄລິບຫັ້ນແຫຼະ ວ່າຊິມາຫານ້ອງປາຍົງພີ່ນ້ອງ. FC ຖາມ ຫານ້ອງປາຍົງຕະຫຼອດ ຄອມເມັນມາຖາມນ້ອງປາຍົງ ຄິດຮອດນ້ອງປາຍົງ ໄປຫານ້ອງປາຍົງແດ່ວ່າຊັ້ນ. ບ່າວນຶກວ່ານ້ອງປາຍົງໄປນອນໄຮ່ກັບພໍ່ແມ່ແລ້ວວ່າຊັ້ນເນາະ. ນ້ອງປາຍົງກໍຂາດໂຮງຮຽນເປັນອາທິດສອງອາທິດພຸ້ນລະພີ່ນ້ອງເນາະ. ມື້ນີ້ບ່າວນຶກກໍກັບນ້ອງຊາຍຕັດສິນໃຈລອງຕາມຫານ້ອງປາຍົງເບິ່ງວ່າຊິເຈີນ້ອງປາຍົງບໍ່. ບາງທີອາດຈະບໍ່ເຈີນ້ອງປາຍົງນັ້ນແຫຼະພີ່ນ້ອງເນາະ. ມີແຕ່ບ່າວນຶກກັບນ້ອງຊາຍຈະພາທຸກຄົນມາເລາະທ່ຽວເລາະຊົມວິຖີຊີວິດຂອງຜູ້ຄົນຢູ່ໃນໝູ່ບ້ານລັບແລ. ຖ່າຍປາເຂ່ງນີ້. ໂດຍ ດຽວນີ້ພີ່ນ້ອງເນາະ. ແຕ່ບໍ່ຮູ້ວ່າເຂົາເຈົ້າ ນີ້ແມ່ນສວນຂີງເຂົາເຈົ້າພີ່ນ້ອງເນາະ. ເຂົາເຈົ້າເຮັດແບບສະໜາມກະແມ່ນພີ່ນ້ອງເນາະ ເຮັດສະໜາມລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງໝາພີ່ນ້ອງເນາະ. ເຂົາເຈົ້າເຮັດທຸລະກິດຢູ່ນີ້ຫັ້ນນະ ເຮັດເສດຖະກິດທຸລະກິດ ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງໝາ ເຮັດໄຮ່ເຮັດສວນ. ລົດທຳມະດານີ້ມາບໍ່ໄດ້ພີ່ນ້ອງເນາະ ມີແຕ່ລົດຊິງພີ່ນ້ອງມາໄດ້. ປາດໂທ້ ຂອງລົດຊິງພີ່ນ້ອງເນາະ. ແຕ່ບໍ່ຮູ້ວ່າເຂົາເຈົ້າໃຫ້ເຮົາໄປຖ່າຍຄລິບບໍ່ພີ່ນ້ອງເນາະ. ດຽວໄປຖາມເພິ່ນເບິ່ງກ່ອນ ແລ້ວຈຶ່ງຖ່າຍຄລິບເນາະ. ຢ້ານເຂົາເຈົ້າບໍ່ອະນຸຍາດໃຫ້ຖ່າຍຄລິບຫັ້ນນະ. ໂຕໝານີ້ໜ້າຈະຫຼາຍເນາະ. ດຽວ ໆ ຕື່ນມາກໍໄດ້ເຫັນແບບນີ້. ແມ່ນ ຕື່ນຂຶ້ນມາແລ້ວກໍເຫັນທຳມະຊາດງາມໆ ພີ່ນ້ອງເນາະ. ເຫັນ ໂອ້ ຕອນທ່ຽງໆ ຍັງມີທະເລໝອກຢູ່ພີ່ນ້ອງເນາະ. ເປັນລົກເປັດລົກໄກ່ ແລ້ວກໍຄອກໝູ ຄອກໝາເຂົາເຈົ້າພີ່ນ້ອງເນາະ. ຄືບໍ່ເຫັນຄົນ ມີແຕ່ໝາພີ່ນ້ອງເນາະ. ເບິ່ງໝາກຟັກ ໝາກຟັກພີ່ນ້ອງເນາະ. ຟັກທອງ ໝາກອຶ ໜ້າຈະຍັງແຕ່ເດັກນ້ອຍເນາະ ເຂົາເຈົ້າບໍ່ກ້າອອກມາຫັ້ນນະ. ຜູ້ໃຫຍ່ເພິ່ນກໍໄປໄຮ່ໄປສວນ ມືດຄ່ຳມາເຂົາຈຶ່ງມາພີ່ນ້ອງເນາະ. ນີ້ ກໍເຄີຍມີອັນຢູທູບເບີມາຖ່າຍຄລິບຢູ່ພີ່ນ້ອງເນາະ. ສ່ວນຫຼາຍກໍຈະເປັນອ້າຍຄິງເນາະ ມາທ່ຽວມາຫຼິ້ນຢູ່ໝູ່ບ້ານນີ້. ໂອ້ ຖືນ້ຳພີ່ນ້ອງເນາະ ນ້ຳທຳມະຊາດງາມຄັກ. ນ້ອຍຊົງ ສະບາຍດີ. ບໍ່ໄປໄຮ່ບໍ່? ນ້ອງຮູ້ຈັກປາຍົງບໍ່? ປາຍົງ ນ້ອງປາຍົງນະຮູ້ບໍ່? ປາຍົງຢູ່ກິວແຄມນະຮູ້ບໍ່? ເຮືອນເຂົາຢູ່ໃສ? ເອົ້າ ລາວບໍ່ມີເຮືອນຢູ່ພີ້ເດ້. ລາວເຮັດໄຮ່ ເຮົາມາເຮັດໄຮ່ຢູ່ອັນພຸ້ນແລ້ວ ບໍ່ຢູ່ບ້ານນີ້ແຫຼະ ບ້ານນີ້ມີແຕ່ ນະ ຢູ່ພາສາຢູ່ຊັ້ນນະ ຢູ່ອັນນັ້ນເຫັນລາວໄປເຮັດສວນຢູ່ບ້ານຜູ້ເຍົາ ຢູ່ພຸ້ນ ຢູ່ຫ້ວຍເດືອຍພຸ້ນບໍ່? ໂອ້ ໂອ້ ມີລູກແລ້ວບໍ່? ມີແລ້ວ. ໂອ້ ກິນຂະໜົມໄດ້ແລ້ວບໍ່? ໄດ້ແລ້ວ. ເຫັນເຂົາເຈົ້າມາເລາະຖ່າຍຄລິບບໍ່? ເຄີຍເຫັນຢູ່ ອ້າຍຄິງແມ່ນບໍ່? ອັນນີ້ແມ່ນຜູ້ໃໝ່ເດ້ ບໍ່ແມ່ນອ້າຍຄິງ. ໂດຍ ໄປຕິດຕາມ. ອ້າວ ຮູ້ຈັກອ້າຍບໍ່ຊັ້ນ? ຮູ້ແນ່ ກໍເຫັນແນ່. ອ້າຍຊື່ຫຍັງ? ລືມຊື່ແລ້ວ ແຕ່ກໍເຫັນໄປຖ່າຍນ້ອງປາຍົງຢູ່ບ້ານຄິວຕະຫຼອດ. ຊັ້ນກໍເປັນ FC ອ້າຍແລ້ວເນາະ ຊິນຶກເດີ. ໂອ້ ລ້ຽງເປັດລ້ຽງໄກ່ຫຼາຍເນາະ. ເຂົາໄປຢູ່ບ້ານນີ້ແລ້ວ ເຂົາມາເຮັດສວນຢູ່ບ້ານດຽວພຸ້ນນະ. ເຂົາເຮັດສວນຢູ່ຫ້ວຍເດືອຍພຸ້ນບໍ່? ເຮັດເຂົ້າ ບໍ່ກ່ຽວເຂົ້າວ່າຊັ້ນ. ໄປໄກບໍ່ ຈາກນີ້ໄປໄກບໍ່? ໄກຢູ່. ໄກນະ. ຕ້ອງມາທາງນັ້ນແມ່ນບໍ່? ເມື່ອກີ້ອ້າຍເອົາ ລົດຈັກ ເອົາລົດຈັກມາຮອດນີ້ ນີ້ ເຫັນບໍ່? ບ່ອນຕຸ້ມນ້ອຍໆຢູ່ເທິງນີ້ນະ. ທາງໂຄດຍາກ ອ້າຍໄດ້ແບກລົດຈັກມາເດ້. ບາງບ່ອນນີ້ມັນທາງຍາກ. ຖືວ່າອ້າຍບໍ່ໄປທາງອັນ ໄປເດືອພຸ້ນໄປ. ໂດຍ ໃຫ້ເຂົ້າໄປຫຼິ້ນໃນໄດ້ບໍ່? ເຂົ້າມາແມ່ ໄດ້ນະ. ໂອ້ ໄກ່ຫຼາຍເນາະ ບໍ່ຂາຍໃຫ້ອ້າຍໄດ້ບໍ່? ຫຶ? ບໍ່ຂາຍບໍ່ໄກ່ນະ? ໂອ້ ຢາກໄດ້ຢູ່ສ່ຳນີ້ນະ. ສ່ຳນີ້ນີ້ໂຕເທົ່າໃດນະ? ໂອ້ ບໍ່ຂາຍ ນະ ໄກ່ຕີເນາະ ແມ່ນບໍ່? ໂອ້ ໄກ່ງາມເນາະ. ແລ້ວຜົວເດ ຜົວໄປເຮັດວຽກບໍ່? ຜົວໄປເຮັດວຽກນະ. ສະບາຍດີເດີ ນ້ອງຊື່ຫຍັງເກາະ? ປາເຊຍ. ປາເຊຍ. ເຈັບ ລົດລົ້ມເມື່ອກີ້ ເຈັບເບິດ. ອ້າຍບໍ່ໄປທາງນັ້ນ ໄປຫ້ວຍເດື່ອ ນະ. ຫ້ວຍເດື່ອນີ້ມີອັນສະໜາມບໍ່? ມີເດ້. ມີຢູ່ ມີແບບນີ້ບໍ່? ມີຢູ່. ມີໄຟຟ້າບໍ່? ບໍ່ມີ ບໍ່ມີໄຟຟ້າ ແຕ່ຕ້ອງໄປທາງນັ້ນແມ່ນບໍ່? ເອີ. ອໍ ທາງນີ້ໄປກໍໄດ້ ແຕ່ ແຕ່ວ່າລົດຈັກອ້າຍບໍ່ເອົາລົງມາເດ້ ທາງຂາດໜ້ອຍໜຶ່ງເລີຍ ຂະໜາດອ້າຍເອົາລົດຈັກມາເດ້ ໄປທາງນີ້ໄປກໍໄດ້. ອໍ ແລ້ວທາງດີກວ່າອັນນີ້ບໍ່? ເອີ ທາງນີ້ນະ ດີກວ່າ ດີ ແລ້ວ. ລົດຈັກໄປວິ່ງໄປສະບາຍຢູ່ບໍ່? ເຂົາກໍເອົາລົດຈັກມາເດ້ນີ້. ແຕ່ອ້າຍບໍ່ໄດ້ເອົາໝວກກັນນັອກມາ ອ້າຍເຊື່ອງໄວ້ ອ້າຍເຊື່ອງໝວກກັນນັອກໄວ້ແຄມທາງພຸ້ນ. ເອີ. ທາງນີ້ຕ້ອງໄດ້ໄປກັບທາງເກົ່າ. ນ້ອງໄປສົ່ງຢູ່ພຸ້ນພີ່ນ້ອງເນາະ ຢູ່ທາງຫ້ວຍເດື່ອພຸ້ນເນາະ. ຊ່ວງນີ້ຢູ່ພີ້ກໍບໍ່ທັນມີຄົນຢູ່ແລ້ວ. ບໍ່ມີຄົນຢູ່ແລ້ວ. ເອີ ເຂົາໄປເຮັດໄຮ່ເຮັດສວນໝົດແລ້ວ ໄປນອນຫ້ອງນຳ. ເອີ ອັນນີ້ມັນມີຊື່ວ່າຈັ່ງໃດ? ໝູ່ບ້ານນີ້ນະ? ບ້ານນີ້ນະ ເຫັນບ່າວຄິງເຂົາແບບເອີ້ນຊື່ຫຍັງກໍລືມ. ບ້ານລັບແລຕິ? ບໍ່ ແມ່ນຕິ. ບ້ານລັບແລ. ເອີ ເຂົາເຈົ້າຢູ່ ມີແຕ່ນ້ອງນີ້ບໍ່ ຢູ່ບ້ານນີ້ນະ? ເອີ. ອໍ ເດັກນ້ອຍເຂົາໄປສວນໝົດແລ້ວ. ນີ້ບໍ່? ເຂົາໄປສວນໝົດ. ຜົວອ້າຍ ເອີ ຜົວນ້ອງນະ. ອັນນັ້ນແມ່ນອ້າຍຂອງຜົວ ນະ. ເອີ ຊິປົວແລ້ວຕົວຈອຍອາ. ຍ້ອຍຊົງ ອ້າຍເຮັດຫຍັງນະ? ມາຢາມເຮືອນ ມາຢາມເຮືອນ. ໂອ້ ຢ້ານເຂົາລັກຂອງກິນບໍ່? ອ້າຍເອົາລົດໄວ້ພຸ້ນ ບໍ່ເປັນຫຍັງຕິ? ບໍ່ເປັນຫຍັງນີ້. ແຕ່ລາວນະ ຢູ່ອັນເຮືອນນ້ອຍໆຫັ້ນນະ ບ່ອນອັນທາງກຸດຫັ້ນນະ ບ່ອນທາງ ບໍ່ມີທາງມາຫັ້ນນະ ມັນມີຫ້ວຍອັນ ຄາດ ເຮັດຄາດ ເອີ ເສັ້ນທາງຄາດຫັ້ນ ອ້າຍໄວ້ຫັ້ນແຫຼະ. ໄວ້ຫັ້ນໄດ້. ບໍ່ເປັນຫຍັງຕິ? ບໍ່ເປັນຫຍັງ. ເອີ ບໍ່ມີຄົນກິນອັນນັ້ນອັນນີ້ແບບມາຍຸມາຍະຫັ້ນນະ ບໍ່ມີຕິ? ຢູ່ບ້ານພີ້ບໍ່ມີ. ບໍ່ມີເນາະ? ບໍ່ມີເລີຍ. ໂດຍ ໂດຍ. ປະຈົນໄພແຮງ ອ້າຍມາກົດນັ້ນເລີຍ. ເອົ້າ ທາງໝູ່ບ້ານນີ້ມີ ຢູ່ເຮືອນຢູ່ບ້ານນີ້ມີແຕ່ນ້ອງ. ເອີ ສ່ວນຫຼາຍເຂົາໄປສວນໝົດແລ້ວນີ້ ນະ. ເມື່ອກີ້ອ້າຍເຫັນນ້ອງຢູ່ ນ້ອງຂຶ້ນໄປເທິງນີ້ແມ່ນບໍ່? ບໍ່ມີ. ບໍ່ແມ່ນນ້ອງນະ. ອ້າຍຢູ່ພຸ້ນ ອ້າຍຊຸມເບິ່ງເມື່ອກີ້ນີ້. ອໍ ອ້າຍເອົາໂທລະສັບຊຸມເບິ່ງ ເຫັນຄົນເລາະຍ່າງພຸ້ນຢູ່ນີ້ເດ້. ເອີ ໃສ່ເສື້ອສີດຳຄືນ້ອງນີ້ແຫຼະ. ຢູ່ທາງລົດພຸ້ນນະ. ຍ່າງພໍ່ເຖົ້າຜູ້ໜຶ່ງ ດຽວລາວກັບແລ້ວນີ້. ເອີ ໜ້າຈະແມ່ນພໍ່ເຖົ້ານັ້ນແຫຼະ. ເອີ ເອີ ລາວກັບບ້ານ ລາວກັບບ້ານນະ. ອູ້ ຍ່າງໄປນະ. ເອີ ຍ່າງໄປ ຍ່າງໄປເນາະ. ເມື່ອກີ້ບ່າວນຶກກັບທີມງານເຫັນຢູ່ ລຸງຜູ້ໜຶ່ງລາວຍ່າງກັບບ້ານ. ອູ້ ໄກແຮງເນາະ. ອາຍຸລາວກໍ 60 ປາຍປີແລ້ວເນາະ. ກໍໄປຢາມເມຍ ເມຍຢູ່ບ້ານ. ຈັກເດືອນແລ້ວລູກ? 10 ເດືອນແລ້ວ. 10 ເດືອນແລ້ວ ບໍ່ຮອດປີເທື່ອເນາະ. ຍ່າງໄດ້ແລ້ວບໍ່? ຍັງບໍ່ໄດ້ ບໍ່ໄດ້ເທື່ອ. ເປັນແຕ່ຄານເອົາເນາະ ຄານ ຄານໄປ. ຄານກໍບໍ່ຊ່າງຄານກໍ ນະ ບໍ່ຄານເທື່ອ. ອັນນີ້ບໍ່ຄານ ບາງເທື່ອຊິລຸກໄປ. ນັ່ງໄດ້ແລ້ວບໍ່? ນັ່ງໄດ້ແລ້ວ. ໄດ້ແລ້ວ. ນ້ອງຈັກປີແລ້ວຊັ້ນນະ? ໃຜນະ? ນ້ອງປາເຊຍ 18 ປີ. ອໍ ເອົາຜົວຕອນຈັກປີ? ເອົາຜົວຕອນ 16 ປີ. 16 ປີ. 16 ປີ ຊິຮອດ 17. ນ້ອງເຂົ້າໂຮງຮຽນຮອດ ປ.ຫຍັງ? ມ.ຫຍັງ? ມ.4 ມ.4. ຮຽນຢູ່ໃສ? ກິວແຄມນະ. ນ້ອງກໍຮຽນຢູ່ ກິວແຄມນະ. ນ້ອງກໍຢູ່ກິວແຄມຫວາ? ເອີ ເອົາຜົວຢູ່ພີ້ຊະ. ອໍ ມາເອົາຜົວຢູ່ນີ້ ຢູ່ບ້ານຜາຊ້າງຫັ້ນບໍ່? ມີໝາຫຼາຍບໍ່? ຄັນເຮົາບໍ່ແລ່ນນີ້ມັນບໍ່ກັດຕິໝາ? ໝາ ເມື່ອກີ້ກໍຍ່າງ ຄ່ອຍຍ່າງໄປ ແລ້ວມັນກໍເຫົ່າຊື່ໆ. ເອີ ເຫົ່າ. ຄັນເຮົາແລ່ນນະ ຢ້ານແຕ່ມັນກໍກັດຢູ່ເດ້. ບໍ່ມີນີ້. ບໍ່ມີຄົນຢູ່ບໍ່? ບໍ່ມີຄົນຢູ່ເລີຍນະ ຊ່ວງນີ້ນະ. ຊ່ວງນີ້ເດັກນ້ອຍກໍໄປໂຮງຮຽນໝົດ. ເອີ ເດັກນ້ອຍໄປໂຮງຮຽນເນາະ. ເຖົ້າແກ່ກໍໄປສວນໝົດ. ໂອ້ ທາງໝູ່ບ້ານຍັງແຕ່ນ້ອງປາເຊຍເນາະ. FC ບ່າວນຶກ ບໍ່ເຫັນຊ່ອງບ່າວນຶກຢູ່. ມັກຖ່າຍນ້ອງຢູ່ກິວແຄມ ກໍມັກຖ່າຍນ້ອງຕາຕຸນ ນ້ອງປາເຢັງ ນ້ອງປາຍົງ ນ້ອງຫຍັງແດ່? ນ້ອງ ນ້ອງວີ ນ້ອງ ຫຼາຍຄົນເດ້ ຫຼາຍຄົນ ຜູ້ສາວຫຼາຍເນາະ. ນ້ອງລາເດ້ນີ້. ນ້ອງລາເດ້. ເອີ ຊື້ເຂົ້າຊື້ນ້ຳໃຫ້ເພິ່ນ. ສ່ວນຫຼາຍລະມັກເຫັນອ້າຍຖ່າຍເດ້ ນ້ອງປາຍົງ. ແມ່ນ ນ້ອງປາຍົງນີ້ແບບຢູ່ແຄມທາງຫັ້ນນະ ຢູ່ມໍ່ທາງ ຢູ່ໃກ້ທາງ ກໍເລີຍມັກມາໄຊຍະ ແລ້ວກໍມັກແວະຫັ້ນນະ. ບາງທີແວະຫຼິ້ນ ບ່າວຄິງກໍມາຖ່າຍແລ້ວ ອ້າຍບ່າວຫຍັງ ຜູ້ກໍຢູ່ບ້ານນີ້ເຮົານີ້ມາທັນ ບ່າວເພີນຕິ? ອ້າຍເພີນນະ. ອ້າຍເພີນ ເພິ່ນກໍມາ ມັກມາເດ້. ກໍມີຜູ້ສາວຜູ້ໜຶ່ງຢູ່ບ້ານເຮຍ ແຕ່ເຮົາກັບບ້ານມື້ວັນນີ້ແຫຼະ ນ້ອງມາລານະ. ອ້າຍເພິ່ນມັກຖ່າຍນ້ອງມາລານະ. ມາລານະ. ລາວຍັງເປັນຜູ້ສາວຢູ່ເລີຍນະ. ລາວຊື່ນ້ອງມາລາ. ມີເຟສບໍ່? ນ້ອງມີເຟສລາວ? ມີຢູ່ແຫຼະ ແຕ່ວ່າຂຽນແຕ່ພາສາມົ້ງນະ ວ່າ ພາສາມົ້ງ. ໂອ້ ບໍ່ມີສັນຍານເນາະ. ອໍ. ລາວກໍ ອ້າຍເພິ່ນ ເພິ່ນມາ ເພິ່ນກໍມາຖ່າຍ ບ່າວຄິງມາ ບ່າວຄິງກໍມັກມາຖ່າຍລາວແຫຼະ ນະ. ຜູ້ງາມແມ່ນບໍ່? ງາມຢູ່ແຫຼະ ແຕ່ລາວຫາກໍກັບບ້ານມື້ວານນີ້ແລ້ວ. ອໍ ມື້ອື່ນຍັງເຂົ້າໂຮງຮຽນບໍ່? ບໍ່ເຂົ້າ. ມື້ອື່ນຍັງມາ? ບາງເທື່ອມື້ອື່ນກໍຊິກັບບ້ານມາແຫຼະ. ອໍ ຊິມາອີກ. ລາວຍ່າງເອົາບໍ່? ຂີ່ລົດຊິງ? ຍ່າງເອົາແຫຼະ. ຍ່າງເອົາ. ຍ່າງຜູ້ດຽວ. ລາວຍ່າງຜູ້ດຽວນະ? ໂອ້ ບໍ່ຢ້ານບໍ່? ບໍ່ຢ້ານເດ້ ບໍ່ມີຄົນນັ້ນກິນຢາມາ ລາວບໍ່ມີໃຜເຮັດຫຍັງ. ບໍ່ມີໃຜກິນຢາມາ. ໂອ້ ເດັກນ້ອຍພວກນ້ອຍໆກໍຍັງກັບບ້ານໄດ້ ຍັງກັບຄືນມາ. ກະບໍ່ໄກເນາະ ຄັນເຮົາລຶ້ງເນາະ. ບໍ່ໄກເດ້ ຄັນເຮົາມາຕະຫຼອດນີ້ກະ ຍ່າງມາປະມານ 3 ຊົ່ວໂມງ. 3 ຊົ່ວໂມງ. ຖ້າບໍ່ມີຜູ້ທີ່ເຮົາຈະລົມນຳ ກະລົມນ້ອງປາເຊຍຢູ່ນີ້ກ່ອນເລີຍ. ອັນນີ້ໄມກ່ອນ. ໂອ້ຍ ບໍ່ຮູ້ຊິລົມນຳ. ອ້າວ ກໍຄືເຮົາປາກຢູ່ຕອນນີ້ນີ້ ລາວຊິຖາມວ່າເປັນຈັ່ງໃດ ຢູ່ແນວໃດນີ້ນະ. ໄດ້ເຂົ້າຫຼາຍບໍ່ປີນີ້ນະ? ມາອັນນີ້. ໂອ້ຍ ໜ້າອາຍເດ້ ບໍ່ຢາກບອກ ໄດ້ບໍ່ຫຼາຍເດ້. ໄດ້ຫຼາຍບໍ່? ໄດ້ບໍ່ຫຼາຍແຫຼະ ເຮັດໜ້ອຍດຽວ ເຮັດ ໄດ້ຈັກເປົາ? ໄດ້ສອງເປົາ. ໄດ້ປະມານ 20 ປາຍເປົາແຫຼະ. 20 ປາຍເປົາ. ເຮັດນຳພໍ່ປູ່ແມ່ຍ່າສາມຄົນຊື່ ເຮັດໄດ້ໜ້ອຍຊື່. ຜົວບໍ່ມາເຮັດໃຫ້ເດ້ລາວ. ຄົນມົ້ງນີ້ຄັນເອົາ ຄັນຈັ່ງໃດ ເອົາຜົວແລ້ວມາຢູ່ນຳພໍ່ປູ່ແມ່ຍ່າເນາະ. ບໍ່ຄືລາວລຸ່ມເນາະ. ບໍ່ຄືແນ່. ແຕ່ຕອນນີ້ນີ້ແທ້ ຢູ່ໃສກໍໄດ້ເນາະ. ແລ້ວແຕ່ ແມ່ນບໍ່? ຍັງ ຢູ່ນຳເມຍກໍໄດ້ບໍ່? ຢູ່ໄດ້ແຕ່ນຳພໍ່ປູ່ແມ່ຍ່າຊື່ເດ້ ເປັນລູກອັນພວກສຸດທ້າຍເລີຍເດ້. ສຸດທ້າຍເນາະ. ເອົາລູກຊາຍຜູ້ສຸດທ້າຍຂອງເຂົາແລ້ວໄດ້ຢູ່ນຳພໍ່ປູ່ແມ່ຍ່າ. ໄກ່ຊ່ຳນີ້ຂາຍປະມານຈັກແສນ? ຈັກສິບ? ບໍ່ເຄີຍຂາຍແຫຼະ ໂຕນ້ອຍໆຊ່ຳນີ້ນະ. ນະ ໂອ້ ຢາກໄດ້ຢູ່ ຢາກໄປເອົາໄປລ້ຽງ. ມີແຕ່ລ້ຽງເອົາ ລ້ຽງເອົາ ຊື່ຢູ່ພີ້ນະ ລ້ຽງເອົາແລ້ວຫາກິນ. ອຸດົມສົມບູນເນາະ. ຕື່ນຂຶ້ນມາແລ້ວກໍເບິ່ງເຫັນທຳມະຊາດງາມເນາະ. ຜາຊ້າງ ຜາເສືອ. ອັນນີ້ຜາຊ້າງຫຼືຜາເສືອນະ? ອັນນີ້ຜາຊ້າງ. ຜາຊ້າງນະ. ຜາເສືອເດ ຢູ່ບ່ອນໃດ? ຕໍ່ໄປອີກ ຕໍ່ໄປອີກແມ່ນບໍ່? ອັນນີ້ຜາຊ້າງ. ແຕ່ກີ້ຂ້ອຍຫາກໍມາຢາມບ້ານນີ້ເທື່ອໜຶ່ງ ແລ້ວມາຮອດແລ້ວກໍໜ້າຕາກໍຢ້ານຢູ່ເດ້. ອໍ. ຊ່ວງນີ້ອາກາດດີແດ່ນີ້. ແມ່ນ ເຢັນດີເນາະ. ມາເມື່ອກີ້ກໍເຢັນດີ. ໄປງໍຕອນກັບເນາະ ທາງຍາກ ໄດ້ຫິ້ວລົດໄປ. ທາງນີ້ເຂົາຫາ ເຂົາແປງແດ່ ເຂົາແປງ ເຂົາແປງແດ່ ແຕ່ວ່າແປງບໍ່ດີ ບໍ່ດີປານໃດ. ເຂົາແຄ່ແປງພໍໃຫ້ລົດຊິງໄປໄດ້ຊື່ໆນະ ລົດຈັກແຕ່ກໍ ລົດຈັກໄປບໍ່ໄດ້. ແຕ່ທາງນີ້ນະ ຜູ້ໜຶ່ງ ທາງນັ້ນເປັນຜູ້ອັນເຂົາມາເຮັດນັ້ນ ໝາກຫຍັງກໍຢູ່ລຸ່ມພຸ້ນ ແລ້ວເຂົາແປງຊື່. ທາງນີ້ແຫຼະດີນະ ດີນະ ລົດຈັກໄປສະບາຍເນາະ. ເຂົາກໍເອົາລົດຈັກມາສາມສີ່ເທື່ອແລ້ວແຫຼະ ທາງນີ້ນະ. ສ່ວນຫຼາຍແລ້ວຍາມນີ້ແລ້ວ ເຂົາກໍມັກເອົາລົດຈັກມາທາງນີ້. ໂດຍ ດີນີ້. ອ້າຍບໍ່ຮູ້ ມີຈັກຄອບຄົວນີ້ນະ ໝົດນີ້ນະ ຢູ່ບ້ານລັບແລນີ້ນະ? 10 ປາຍຕິ. 10 ເທົ່າໃດ? 10 ປາຍຄອບຄົວ. 10 ປາຍຄອບຄົວເນາະ ຮອດ 20 ນະ. 13 ຫຼືວ່າ 14 ນີ້ແຫຼະ. 13 14. ບາງຄອບຄົວເຂົາກໍບໍ່ຢູ່ ບາງຄົນ ເຂົາຢູ່ບໍ່? ເຖິງ ບໍ່ມີໃຜຢູ່ລະ ມີ ມີແຕ່ນ້ອງ ມີເອື້ອຍຜູ້ໜຶ່ງ ແຕ່ວ່າລາວໄປສວນແລ້ວແຫຼະ. ໄປສວນເນາະ. ບໍ່ໂຊກດີຊ້ຳເນາະ ບໍ່ໄດ້ເຈີນ້ອງມາລາຊ້ຳເນາະ. ບໍ່ເຈີນີ້ ລາວກັບແລ້ວເດ້. ມື້ອື່ນລາວຈະໜ້າຈະມາເນາະ. ປ້າດ ແຕ່ຍ່າງກັບ ຍ່າງໄປຍ່າງມາຢູ່ເນາະ. ມາຫັ້ນເດີ ດຽວອ້າຍລອງເລາະເບິ່ງກ່ອນເດີ. ເລາະໄປທາງນີ້ເນາະ ໄດ້ເລາະຖ່າຍໃຫ້ເຂົາເຈົ້າເບິ່ງເນາະ. ໂອເຄ ມາແລ້ວອ້າຍຈຶ່ງກັບມາອີກລະ. ຜູ້ໃດນຳມາ? ແມ່ຍ່າຂ້ອຍມານີ້. ແມ່ຍ່ານະ. ນຳມາ. ໂອ້ ແມ່ຍ່າ ເປ້ແມ່ນຫຍັງມານະ? ຂອບໃຈເດີນ້ອງປາເຊຍ. ໂດຍ. ດຽວເອົາຂະໜົມໃຫ້ເດັກນ້ອຍກ່ອນ. ໂອ້ ຍ່ອຍຊົງ ຍ່ອຍຊົງ ມາເດັກນ້ອຍ ກິນຂະໜົມບໍ່? ບໍ່ໄປໂຮງຮຽນບໍ່? ຮະ? ບໍ່ໄປ ບໍ່ເຂົ້າໂຮງຮຽນບໍ່? ຮະ? ພັກແລ້ວບໍ່? ມື້ນີ້ວັນສຸກແມ່ນບໍ່? ຮະ? ບໍ່ເຂົ້າຮຽນຕອນແລງມາ. ເອົາ ເອົາ ດຽວ ເອົາໜ້ອຍ ຕົວນີ້ ເອົາ ໄປນຳອ້າຍບໍ່? ໄປຍ່າງຫຼິ້ນນຳອ້າຍບໍ່? ດຽວເນາະ ໂອ້ ເຂົາກໍມີອັນຈັກປັ່ນເຂົ້າເດ້ເນາະ. ປາດ ພີ່ນ້ອງເນາະ ຕື່ນຂຶ້ນມາແລ້ວເບິ່ງຜາຊ້າງເນາະ ທຳມະຊາດເນາະ ເຢັນດີເນາະ ອາກາດເຢັນດີເນາະ ເປັນໝູ່ບ້ານລັບແລພີ່ນ້ອງເນາະ. ເຂົາເຈົ້າບໍ່ຢູ່ບ້ານຕິ? ອັນນີ້ແມ່ນຕູບບ່ອນເຂົາເຈົ້າໄວ້ອັນມ້ຽນຟືນພີ່ນ້ອງເນາະ ຫຼືວ່າຟືນ. ອັນນີ້ແມ່ນເລົ້າເຂົ້າ ເລົ້າເຂົ້າ ເຂົາເຈົ້າເອົາອັນສັງກະສີມາຕອກໃສ່ ເພື່ອບໍ່ໃຫ້ໜູຂຶ້ນໄປກິນເຂົ້າຢູ່ເລົ້າເຂົ້າພີ່ນ້ອງເນາະ. ຢູ່ທາງກ້ອງຫັ້ນແມ່ນຫຍ້າຄາເນາະ ເອົາໄວ້ໄຜ່ມຸງຫຼັງຄານີ້ລະພີ່ນ້ອງເນາະ. ນີ້ ພຸ້ນ ກະແມ່ນເຮືອນເຂົາເຈົ້າເນາະ. ເຂົາເຈົ້າບໍ່ຢູ່ ເຂົາເຈົ້າໄປໄຮ່ ໄປສວນ ໄປຕັດໝາກເດືອຍ ລູກເດືອຍ. ມິດຈີລີ ອຸດົມສົມບູນພີ່ນ້ອງ ເປັດໄກ່ຫຼາຍ. ອັນນັ້ນແມ່ນລົກແບ້ ຄອກແບ້ບໍ່ນີ້? ຄອກໝູ ຕົວໝູບໍ່? ຄອກໝູ. ປາດ ຕົວໝູກໍຕົວງາມໆ ພີ່ນ້ອງ. ໂອ້ ອັນນີ້ມັນລົກໄກ່ ອັນນີ້ ລົກໄກ່. ປາດ ເອົາຂີ້ໄກ່ນີ້ໄປເຮັດປຸຍນີ້ຄັກ ໄປໃສ່ນານຜັກກາດ ຜັກຫອມພີ່ນ້ອງເນາະ. ໂອ້ ມີໄຂ່ໄກ່ຢູ່ຫັ້ນເນາະ. ນີ້ ດຽວເອົາຍ່າງຂຶ້ນເດີອ້າຍ. ນີ້ຟືນເຂົາເຈົ້າ ໂອ້ ງາມເດ້. ເມື່ອກີ້ບ່າວນຶກຊຸມຢູ່ອັນພຸ້ນ ຢູ່ບ່ອນຢູ່ພຸ້ນພີ່ນ້ອງເນາະ ແລ້ວຊຸມມາແລ້ວເຫັນມີຄົນຢູ່ໃນນີ້ແຫຼະ ແຕ່ເຂົາເຈົ້າໜ້າຈະກັບບ້ານແລ້ວ. ໂອ້ ເຂົາເຈົ້າກໍໃສ່ກະແຈຢ່າງດີເດ້. ກໍໃສ່ກະແຈເຮືອນໄວ້ນີ້. ເປັນທຳມະຊາດແຮງເນາະ. ໝູ່ບ້ານລັບແລເນາະ. ເປັນບ້ານ ໝູ່ບ້ານ ເປັນບ້ານ ເປັນເຮືອນຫຼັງທີສອງ. ເຈົ້າມາເຮັດທຸລະກິດຢູ່ນີ້ເນາະ. ເປັດ ໄກ່ ໝູ ໝາ. ໂອ້ ໝາກສົ້ມໂອພີ່ນ້ອງ ໝາກພຸກ. ໝາກເຂືອ ໂອ້ ໝາກເຜັດ ງາມແທ້ ແຕ່ເຂົາບໍ່ຮັກສາເນາະ. ໂອ້ ເປັນທຳມະຊາດແຮງ. ລູກໝານ້ອຍໜ້າຮັກພີ່ນ້ອງ ວ່າມັນກິນຂະໜົມບໍ່ ແຕ່ເຮົາບໍ່ກ້າເຂົ້າໄປໝໍເນາະ ແມ່ມັນຊິກັດເຮົາ. ແມ່ມັນເບິ່ງເຮົາຢູ່. ໂອ້ ໝານ້ອຍໜ້າຮັກພີ່ນ້ອງ. ເຂົາເຈົ້າກໍມີລົດຊິງພີ່ນ້ອງ ລົດຊິງທີ່ຕ່າງໄດ້ທັງໜ້າແລ້ວກໍທັງຫຼັງ. ເຂົາບໍ່ຢູ່ເຮືອນຈັກຄົນເລີຍ ມີແຕ່ນ້ອງປາເຊຍຢູ່. ເບິ່ງ ມີແຕ່ສວນລູກເດືອຍພີ່ນ້ອງ ແລ້ວກໍສວນຂີງ ສວນຂີງຢູ່ພຸ້ນ. ຊຸມໄດ້ບໍ່ອ້າຍ ບ່ອນເຫຼືອງໆຫັ້ນນະ ຂີງກໍເຫຼືອງໆຫັ້ນແມ່ນບໍ່ ຫຼືໝາກເດືອຍ? ຂີງເນາະ ຊຸມເບິ່ງດູ ແມ່ນຂີງບໍ່? ຂີງເນາະ. ແລ້ວກໍຊຸມກັບ 0.6. ໂອ້ ໝາກພຸກກໍງາມໆ. ດຽວເຮົາລົງໄປນີ້ເບິ່ງ ໝາກໍຫຼາຍຢູ່ ແຕ່ວ່າເຮົາບໍ່ຕ້ອງແລ່ນ ຖ້າແລ່ນນີ້ມັນກັດແທ້ໆເດ້. ເຮົາຕ້ອງຄ່ອຍຍ່າງໄປ ກັດກໍກັດ ບໍ່ກັດກໍແລ້ວ. ເບິ່ງໝາກສີດາ ໝາກຝຣັ່ງນີ້ບໍ່ມີບໍ່? ໂອ້ ເດັກນ້ອຍກໍມີແຕ່ສອງສາມຄົນຫັ້ນເມື່ອກີ້ເນາະ ເຂົາເຈົ້າເອົາໄປໂຮງຮຽນ. ປາໂທ້ ຄືຕອນໝູ່ບ້ານຂອງບ່າວນຶກແຕ່ກີ້ເນາະ ເປັນຈັ່ງຊີ້ລະ ບໍ່ມີໄຟຟ້າ. ຖະໜົນຫົນທາງກໍເປັນທາງແດງເນາະ ຍັງບໍ່ໄດ້ລາດຢາງ ບໍ່ມີທາງປູຫີນເທື່ອ ໄປມາຫາສູ່ກັນກໍລຳບາກ. ມິດຈີ່ຫຼີເລີຍ ມີແຕ່ເປັດ ມີແຕ່ໄກ່ ບໍ່ຢູ່ຈັກຄົນເລີຍພີ່ນ້ອງ. ປາດ ອ້າຍ ມາທາງນີ້ນີ້ຄັກ. ໂອ້ ເຂົາມັກທ່ຽວແຕ່ທາງນີ້ເດ້ເນາະ. ເມື່ອກີ້ບໍ່ນຶກມາ ມື້ໜ້າຈຶ່ງມາທາງນີ້ເອົາເນາະ. ທາງນີ້ໜ້າຈະນັ້ນເດ້ ເຂົາທ່ຽວຢູ່ເດ້ແມ່ນບໍ່? ນີ້ ໂອ້ ເຈົ້າກໍມີລົດມໍໄຊພີ່ນ້ອງ ຈັກ ບໍ່ມີຄົນ. ນີ້ກໍເລົ້າເຂົ້າ ແຕ່ເຂົ້າໜ້າຈະໝົດແລ້ວ ເຂົາເຈົ້າຍັງບໍ່ໄດ້ເກັບກ່ຽວມາໃສ່ເລົ້າເທື່ອພີ່ນ້ອງ. ນີ້ ເຂົາເຈົ້າໄພຫຍ້າໄວ້ນີ້ ເຂົາບໍ່ມຸງມັນກໍຊິຜົວະ ມັນນັ້ນແຫຼະເດ້ ມັນຊິເນົ່າແລ້ວ ຫຍ້າກໍໄດ້. ໂທ້ ໝາກຫຸ່ງ ໝາກຫຸ່ງ ໝາກຫຸ່ງໜ່ວຍງາມແທ້. ນ້ອງປາເຊຍໜ້າຈະມີໝາກຫຸ່ງຢູ່ ເບິ່ງ ຈັກໜ້ອຍລອງຖາມນ້ອງປາເຊຍເບິ່ງວ່າ ນ້ອງປາເຊຍຊິມີໝາກຫຸ່ງບໍ່? ຂໍໄປຕຳກິນພີ່ນ້ອງເນາະ. ໂອ້ ໝາກດົກແຮງ ຫຼາຍແຮງ. ວ່າຊິມີ ບໍ່ມີໃຜຢູ່ເຮືອນຈັກຄົນເລີຍ. ຂຶ້ນໄປນີ້ດູ. ເອົ້າ ແມ່ນຄົນ ໝູ. ໂອ້ ມັນກໍກວ້າງຢູ່ໃດ໋ພີ່ນ້ອງເນາະ. ປະມານ 10 ກວ່າຫຼັງຄາເຮືອນພີ່ນ້ອງ. ໂອ້ ເຮືອນຫຼັງນີ້ນີ້ກໍດີຢູ່. ແອ້ມຝາດ້ວຍໄມ້ແປ້ນ. ອັນນີ້ຈະແມ່ນເລົ້າເຂົ້າເດີເນາະ ບໍ່ແມ່ນເຮືອນເດ້. ນີ້ ເຂົາເຈົ້າສັງກະສີມາຕອກໃສ່ ບໍ່ໃຫ້ໜູຂຶ້ນ. ມັນມື່ນເດ້ ມັນລື່ນພີ່ນ້ອງເນາະ. ຕົວໜູຂຶ້ນບໍ່ໄດ້. ນີ້ ເລົ້າເຂົ້າ ເບິ່ງມີເຂົ້າບໍ່? ບໍ່ມີ. ປາດ ອໍ ເຂົາເຈົ້າໄປສວນເບິດ ບໍ່ຢູ່ຈັກຄົນເລີຍ. ມີແຕ່ຄອບຄົວຂອງນ້ອງປາເຊຍຢູ່ບ້ານ. ຕູບນ້ອຍໆນີ້ ບາງຄົນອາດຈະບໍ່ຮູ້ເນາະ ເລົ້າເຂົ້າເດີເນາະ. ແລ້ວກໍນັ້ນແມ່ນຄອກໝູ ຄອກໝູ ຄອກໝູ ຄອກໝູ. ຂຶ້ນໄປເທິງພຸ້ນກໍມີເຮືອນຢູ່. ລອງຂຶ້ນໄປເທິງ ອ້າຍ ເຫັນບໍ່? ຍັງມີເຮືອນຄົນຢູ່ ເຮົາຂຶ້ນໄປເທິງເນາະ. ໂອ້ໂທ້ ຟັກທອງ. ຕົວໝູງາມເນາະ. ປາດໂທ້ ປາດ ເລົ້າເຂົ້າງາມເດ້. ຍ້ອຍຊົງ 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 ມີຄົນຢູ່ບໍ່? ມີຄົນຢູ່ເຮືອນບໍ່? ຊິເອົາຂະໜົມໃຫ້ເດັກນ້ອຍເນາະ ແຕ່ວ່າຜູ້ໃຫຍ່ເພິ່ນຍັງບໍ່ອອກມາ. ໄດ້ຍິນສຽງແມ່ເດັກນ້ອຍຢູ່. ມີຄົນຢູ່ບໍ່? ສະບາຍດີ ສະບາຍດີ ມາທ່ຽວ ມາຫຼິ້ນ. ຂ້ອຍຢ້ານເດ້. ສະບາຍດີເອື້ອຍ ອ້າຍ ພໍ່ ເດັກນ້ອຍ. ສະບາຍດີ. ໂອ້ ມີຄົນຢູ່ບໍ່? ສະບາຍດີ ສະບາຍດີ. ມີຄົນຢູ່ບໍ່? ເອົ້າ ສະບາຍດີເອື້ອຍ. ໂອ້ຍ ສະບາຍດີ. ເອົ້າ ຄິດວ່າບໍ່ມີຜູ້ໃຫຍ່ ຄິດວ່າມີແຕ່ເດັກນ້ອຍເດ້ມາຫຼິ້ນ. ບໍ່ໄປໄຮ່ບໍ່? ເບິ່ງລູກບໍ່? ເບິ່ງລູກ. ອອກມາລົມເບິ່ງໜຶ່ງໄດ້ບໍ່? ເອົາຂະໜົມມາແຈກເດັກນ້ອຍນີ້ນະ. ເດີນທາງໄກ ໄປທາງນີ້ທາງງ່າຍບໍ່? ທາງງ່າຍນີ້ ງ່າຍຢູ່. ມາທາງນີ້ທາງຍາກ ເອົາລົດຈັກມາ. ພໍດີເສັ້ນທາງມັນຂາດຢູ່ນີ້ເນາະ ແລ້ວເອົາລົດໄປຫັ້ນ. ລູກຈັກຄົນ? ສອງຄົນ. ສອງຄົນ ມາ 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 ເອົາຂະໜົມນຳລຸງນີ້ມາ. ໂອ້ ມາ ເອົາຂະໜົມ ເມື່ອກີ້ກະເອົາຂະໜົມໃຫ້ນ້ອງປາເຊຍ FC ມາຖ່າຍຢູທູບ. ເຫັນເຂົາເຈົ້າມາເລາະຫຼິ້ນບໍ່? ເຂົາມາຖ່າຍຄລິບເຫັນບໍ່? ເຫັນແລ້ວ. ຜູ້ໃດມາ? ມານີ້. ຜູ້ໃດຮູ້ບໍ່? ບໍ່ຮູ້. ບໍ່ຮູ້ຊື່ ແມ່ນອ້າຍຄິງ. ອໍ ນ້ອງຢູ່ບ້ານຜາຊ້າງແມ່ນບໍ່? ອໍ ບ້ານຜາຊ້າງນີ້ມີຜູ້ສາວຫຼາຍບໍ່? ກໍມີ ໄປເຮັດວຽກ. ເອົາໄປເຮັດວຽກແດ່ ເຂົ້າໂຮງຮຽນແດ່. ເອົາ ບອກອັນລູກມາດູ. ອ້າວ ຢ້ານບໍ່? ລອງໃຫ້ລູກມາເອົາເບິ່ງດູ. ຢ້ານ. ຢ້ານເນາະ. ເຂົ້າມາໝໍນີ້ກັນໄດ້. ໂອ້ຍ ບໍ່ຕ້ອງຢ້ານ ບໍ່ແມ່ນໂຈນ. ຂອບໃຈເດີ. ໂອ້ ເຂົາບໍ່ເຮັດຮ້ານຂາຍເຄື່ອງຍ່ອຍບໍ່? ຂາຍຂະໜົມຢູ່ນີ້ນະ ບໍ່ມີນະ. ປີນີ້ໄດ້ເຂົ້າຫຼາຍບໍ່? ຍັງຫາໄປກ່ຽວ ນະ. ໄປກ່ຽວ ຖ້າກ່ຽວໝົດນີ້ ແລ້ວເບິດນີ້ປະມານໄດ້ຈັກຮ້ອຍ? ບໍ່ຮອດຮ້ອຍເດ້ປີນີ້. ບໍ່ຮອດຮ້ອຍ. ໄດ້ລູກສອງຄົນແມ່ນບໍ່? ໂດຍ. ຍິງໜຶ່ງ ຊາຍໜຶ່ງ. ໂດຍ. ຈັກປີລະຜູ້ກົກນະ? 3 ປີ. 3 ປີ. ບໍ່ຮອດ 6 ປີ ບໍ່ໄດ້ເຂົ້າໂຮງຮຽນແລ້ວເນາະ. ຜົວໄປເຮັດວຽກ ໄປເຮັດຫຍັງ? ໄປກ່ຽວເຂົ້າບໍ່? ໄປກ່ຽວເຂົ້າ. ໄປກ່ຽວເຂົ້າ. ນ້ອງຊື່ຫຍັງເກາະ? ຂ້ອຍນະ ຊື່ນາງປາລູ. ປາລູ. ປາລູ. ອໍ ຈັກປີແລ້ວ? 21. 21. ລອງເດົາເບິ່ງ ອ້າຍຈັກປີແລ້ວ? ປະມານຈັກປີ? ລອງເດົາເບິ່ງ ເບິ່ງໜ້າຕານີ້ ແລ້ວປະມານຈັກປີ? 60 ບໍ່ ຫຼືວ່າ 70 ປີ? ໜ້າຈະ 20 ປີ. 20 ເທົ່າໃດ? 20 ປີ. ແມ່ນ. ໂອ້ ເບິ່ງອ້າຍໜຸ່ມເກີນໄປແລ້ວ ອ້າຍ 26 ປີແລ້ວ. ເມື່ອກີ້ກໍລົມຫຼິ້ນນຳນ້ອງປາເຊຍ ນ້ອງປາເຊຍກໍຢູ່ຄິວແຄມ ຮູ້ຈັກກັນຢູ່ຕິ? ຮູ້ຢູ່. ປາເຊຍ. ປາເຊຍ ໃນປາເຊຍນີ້ມີລູກນ້ອຍຢູ່ຫັ້ນນະ ລູກຜູ້ຍິງຫັ້ນນະ ລູກນ້ອຍນະ ແລ້ວກໍຢູ່ຄິວແຄມມາເອົາຜົວຢູ່ບ້ານຜາຊ້າງນະ ບໍ່? ໂອ້ຍ ເດີນທາງໄກ. ວ່າຊິລືມເອົາເຂົ້າມາ ຊິຂໍກິນເຂົ້ານຳນ້ອງໄດ້ບໍ່? ໄດ້. ເຮັດຫຍັງກິນ? ເອົາ ບໍ່ມີຫຍັງກິນ. ບໍ່ມີຫຍັງກິນ ກິນຫຍັງ? ກິນແຕ່ ກິນອີ່ຫຍັງ? ມີຫຍັງເກາະ ຜັກຖົ່ວຫັ້ນ. ໝາກຖົ່ວ. ໝາກຖົ່ວ. ຖົ່ວຝັກຍາວບໍ່? ອໍ ຂົ້ວບໍ່? ຂົ້ວ. ນ້ຳໃຈດີພີ່ນ້ອງເນາະ. ລອງໃຈເບິ່ງ ຂໍກິນເຂົ້ານີ້ກໍໃຫ້ກິນຢູ່. ບໍ່ແມ່ນກິນເຂົ້າແຊ່ນ້ຳບໍ່? ກິນເຂົ້າອາບນ້ຳບໍ່? ບໍ່ແມ່ນ ບາງເທື່ອກໍກິນ. ບາງເທື່ອກໍກິນແມ່ນບໍ່? ກິນເຂົ້າອາບນ້ຳແມ່ນບໍ່? ຮູ້ຈັກນ້ອງປາຍົງບໍ່? ປາຍົງບໍ່? ປາຍົງຢູ່ຄິວແຄມນະ. ບໍ່ ມາເຮັດໄຮ່ຢູ່ນີ້ນະ. ບໍ່ຮູ້ນະ. ບໍ່ຮູ້ນະ. ນ້ອງປາລູແມ່ນບໍ່? ຜູ້ໃດທີ່ມີຊື່ຂຶ້ນຕົ້ນດ້ວຍປານີ້ງາມທຸກຄົນເນາະ. ແມ່ນບໍ່? ບໍ່ຮູ້. ບໍ່ຮູ້. ປາເຢັງ ປາຍົງ ອີ່ຫຍັງເດ ປາຈີ ປາອີ່ຫຍັງ ປາທໍ ປາວື ອີ່ຫຍັງນີ້ນະ. ຜູ້ໃດທີ່ມີຊື່ຂຶ້ນຕົ້ນດ້ວຍປານີ້ງາມ. ບໍ່ງ່ອມບໍ່ເຫງົາບໍ່ຢູ່ນີ້ນະ? ບໍ່ເຫງົານະ. ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງໝາຫຼາຍເນາະ. ລ້ຽງຄວາຍບໍ່? ລ້ຽງງົວບໍ່? ບໍ່ມີ. ບໍ່ມີ. ລ້ຽງແຕ່ຊ້າງ. ຊ້າງກໍບໍ່ ຊ້າງ ຫຍອກຊື່ໆ. ບໍ່ຮູ້ວ່າຊິໄດ້ຍິນສຽງຢູ່ບໍ່. ຍັງແຕ່ສອງຄອບຄົວ. ມາຫັ້ນມານີ້. ດຽວລົມນຳນ້ອງ ນ້ອງປາລູເບິ່ງໜຶ່ງກ່ອນ. ບໍ່ໄດ້ຍິນສຽງ. ດຽວອ້າຍຕິດໄມເບິ່ງໜຶ່ງເດີ. ຮູ້ບໍ່ອັນນີ້ແມ່ນຫຍັງນີ້? ໄມໃຫ້ມັນໄດ້ຍິນສຽງ ມັນໃຫ້ເຂົ້າພຸ້ນນະ. ໂດຍ. ເດີ ອະນຸຍາດເດີ. ໂດຍ. ປຶບ ໂອເຄ. ອັນນີ້ໄດ້ຈັກປີແລ້ວ? ອັນນີ້ປີປາຍ ປີປາຍ. ປີປາຍ. ເອີຍ ຄຳຊາຍແມ່ນບໍ່ນີ້? ແມ່ນບໍ່? ຊື່ຄຳຊາຍບໍ່? ວຽງໄຊ. ບໍ່ ເບິ່ງຊື່ນີ້ນີ້ ຊື່ເສືອຄຳຊາຍເດ້ຫັ້ນ ຄຳຊາຍຕະຫຼົກຫັ້ນນະ. ເຂົາເຫັນລູກເດືອຍຫຼາຍຢູ່ນີ້ເນາະ ໝາກເດືອຍຫຼາຍເນາະ. ເດືອຍເຮັດ ຫຼຽວໄປທາງໃດ ໝາກເດືອຍ ນ້ອງກໍເຮັດໝາກເດືອຍຫຼາຍບໍ່? ເຮັດໜ້ອຍໜຶ່ງປີນີ້. ເຮັດໜ້ອຍໜຶ່ງ. ບໍ່ມີໃຫ້ເຮັດ. ອໍ ເອະ ໄດ ບໍ່ຫຼິ້ນເດີ ນີ້ ບໍ່ວົງໂຕ ຜີເດີ. ໄດ້ຂະໜົມແລ້ວບໍ່? ມານີ້ ໂອ້ ໜ້າຮັກແທ້ ມາ ນີ້ ມາ ເອົາອັນນັ້ນນະ ມາ ລຸງອຸ້ມດູ ໜ້າຮັກແທ້ ລຸງອຸ້ມດູ ມານີ້ ຢ້ານ ໄປ ມາ ລໍເປືອກກ່ອນ ມາ ຫາພໍ່ ມາ ມັນຢ້ານ ຫອມເດ້ ຢ້ານເດີ ຢ້ານເດ້ ອາຍເດ້. ເອົາອີກ ເອົາ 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 ໄລ່ພໍແລ້ວ. ເອົາ ຕົວນີ້ໄປກິນເທື່ອໜຶ່ງເນາະ. ບໍ່ມີຮ້ານຂາຍອັນນັ້ນ ເບິ່ງ ບໍ່ມີ ເຂົາບໍ່ຢູ່ແລ້ວບໍ່ ຢູ່ລຸ່ມນີ້ນະ? ເຂົາໄປໄຮ່ໝົດແລ້ວບໍ່? ໄປໄຮ່ໝົດແລ້ວຕິ. ໂອ້ ຍັງແຕ່ສອງຄອບຄົວເນາະ. ອັນນີ້ເຂົາເອີ້ນວ່າບ້ານອີ່ຫຍັງ? ບ້ານຫ້ວຍຊາຍ. ບ້ານຫ້ວຍຊາຍ. ໂດຍ ບ້ານນີ້ນະ. ໂດຍ ບ້ານຫ້ວຍຊາຍ. ອໍ ບໍ່ມີໄຟຟ້າແມ່ນບໍ່? ບໍ່ມີ. ຄືບໍ່ຕໍ່ມາ? ຕ້ອງໄດ້ລົງທຶນ ລົງທຶນເນາະ. ບໍ່ມີໄຟຟ້າພີ່ນ້ອງເນາະ. ທຸກຫຼັງຄາເຮືອນເຂົາເຈົ້າກະເຮັດເຮືອນແບບຊົ່ວຄາວຊື່ໆເນາະ ເຮັດໄວ້ພັກຊົ່ວຄາວຊື່ໆ ມາເຮັດທຸລະກິດ ມາປູກຝັງລ້ຽງສັດ. ບັນຍາກາດດີ. ໂອ້ ຢູ່ເຮືອນນ້ອງປາລູນີ້ ຕື່ນຂຶ້ນມາແລ້ວເບິ່ງເຫັນທຳມະຊາດງາມພີ່ນ້ອງເນາະ. ເຫັນບໍ່? ຍອດເລີຍ. ໃຫ້ຫຍັງນະ ໃຫ້ຫຍັງນະ ໃຫ້ຫຍັງ? ຈະເອົານີ້ບໍ່? ເອົາໃຫ້ຫຼິ້ນເລີຍ ໃຫ້ຫຼິ້ນເລີຍ ເອົາໃຫ້ຫຼິ້ນເລີຍ. ມາ ດຶງມາເລີຍ. ເອົາໃຫ້ຫຼິ້ນເລີຍ. ອ່ະ ກໍບໍ່ເອົານະ. ຫຼິ້ນເລີຍ. ມັນວ່າເອົາໄວ້. ມາ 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 ບໍ່ໃຫ້ແມ່ເອົາໄວ້ເນາະ ຢ້ານເນາະ ຢ້ານມັນລະເບີດນະ. ນ້ອງປາເຊຍນີ້ຮູ້ຈັກອ້າຍຢູ່ໃດ? ນ້ອງຮູ້ບໍ່? ເຄີຍເຫັນຢູ່ໃນເຟສບໍ່? ບໍ່ເຫັນ. ບໍ່ເຫັນ ເຫັນແຕ່ອ້າຍເພິ່ນຕິ? ໂດຍ. ເຫັນອ້າຍເພິ່ນ ຮະ? ອ້າຍມັກຖ່າຍອັນນ້ອງໄປສົ່ງນ້ອງອັນນັ້ນຢູ່ກິວແຄມນະ ແຕ່ພາສານີ້ບໍ່ເຄີຍມາເທື່ອ. ມັກສຳພາດຜູ້ສາວມົ້ງ ຜູ້ສາວມົ້ງທີ່ຄອບຄົວຄ່ອນຂ້າງລຳບາກມາຫຍັງຫັ້ນນະ ບໍ່ມີເຂົ້າກິນບໍ່ ຫຼືວ່າບໍ່ມີໄຟຟ້ານະ ຄືນ້ອງປາຊົງ. ມື້ນີ້ກະຕາມຫານ້ອງປາຊົງແຫຼະ ແຕ່ນ້ອງປາຊົງບໍ່ໄດ້ຢູ່ບ້ານຫ້ວຍຊາຍນີ້ ນ້ອງປາຊົງຢູ່ບ້ານຫ້ວຍເດື່ອພຸ້ນ ຢູ່ທາງຫ້ວຍເດື່ອພຸ້ນພີ່ນ້ອງເນາະ. ອາກາດເຢັນດີເນາະ ຍາມນີ້ເນາະ. ອາກາດໜາວ. ພາກັນກິນເຂົ້າກິນນ້ຳແລ້ວ? ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໂອເຄ ຂອບໃຈເດີນ້ອງປາລູ. ດຽວເລາະຖ່າຍບັນຍາກາດໃຫ້ FC ເບິ່ງກ່ອນເດີ. ຂອບໃຈເດີ. ອ້າຍຢອກຊື່ໆເດີ ອ້າຍບໍ່ຢາກເຂົ້າເທື່ອ ອ້າຍກິນເຂົ້າມື້ກີ້ນີ້ເດີ. ຂອບໃຈເດີ. ໂດຍ ຂອບໃຈຄືກັນ. ໂອ້ ກະມີໄຟຢູ່ເດ້ ໃສ່ແຜງໂຊລາເຊວເນາະ ພໍໄດ້ໄຕ່ເນາະ. ໄປທາງນີ້ໄດ້ບໍ່ນີ້ນະ? ໄດ້ນະ. ຊິມີຄົນຢູ່ເຮືອນຢູ່ບໍ່ເນາະ? ໂດຍ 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 ຂອບໃຈ. ບັນຍາກາດດີ. 35 ນາທີ. ຮະ? 35 ນາທີ. ບໍ່ເປັນຫຍັງ. ໄປເລີຍ. ຖືເຂົາເຈົ້າໄພຫຍ້າໄວ້ເນາະ ງາມ. ເບິ່ງ ເບິດແລ້ວພີ່ນ້ອງເນາະ ປະມານ 10 ກວ່າຫຼັງຄາເຮືອນ. ມານີ້ບໍ່ມີທາງອອກເລີຍຕິ. ຈ້ະ ບາງຄົນກະຢ້ານເນາະ ເຄີຍເຫັນເຮົາເດ້. ບ່າວນຶກເອົາເປ້ແບບນີ້ມາຄືແພດເລາະໄປສັກຢາເຂົາເຈົ້າ ຄືລຸງອ້ວນ ເອົາເປ້ມາແບບນີ້ນະ. ນີ້ກໍບໍ່ຢູ່ບ້ານ ເຂົາເຈົ້າຊັກເຄື່ອງເນາະ ເຂົາເຈົ້າມັກຕາກຢູ່ ຕໍ່ໜ້າບ້ານ ຕໍ່ໜ້າເຮືອນຈັ່ງຊີ້ແຫຼະພີ່ນ້ອງເນາະ. ເປັນທຳມະຊາດແຮງເນາະ ຄ້າຍໆຄືໝູ່ບ້ານຂອງບ່າວນຶກ ສະໄໝຕອນບ່າວນຶກຍັງນ້ອຍໆ ນີ້. ເທີ ພຸ້ນ ເຂົາເຈົ້າປັ່ນເຂົ້າພຸ້ນ. ໂອ້ ນ້ອງປາສ່ຽວວ່າມັນທາງດີຢູ່ເດ້ ເບິ່ງດູ ໄປເບິ່ງທາງດູວ່າມັນ ແຕ່ມັນບໍ່ດີຢູ່ບ່ອນນີ້ຊິຕິ. ໂອ້ ທຸກຫຼັງຄາເຮືອນນີ້ເຂົາເຈົ້າກໍມີໂຊລາເຊວຂອງໃຜຂອງມັນໄດ໋ນີ້. ບາງຄອບຄົວກໍແຜ່ນໃຫຍ່ໆ ພີ່ນ້ອງເນາະ ໂຊລາເຊວມາໃສ່. ຢູ່ກ້ອງລ່າງເພິ່ນເນາະ ເບິ່ງກ້ວຍ ອັນ ຄົນມົ້ງເນາະ ເຕັມ ມີຟືນເດ້. ນີ້ກະສວນນ້ອຍໆ ໜ້າຮັກ ໜ້າຮັກ ພີ່ນ້ອງເນາະ ມີຫົວສີໄຄ ມະເຂືອ ມີເຜືອກ ໝາກເຜັດເນາະ ຖົ່ວຝັກຍາວ ເອົາໄວ້ກິນເນາະ. ເບິ່ງ ພຸ້ນ ພຸ້ນກໍມີເຮືອນຫຼັງໜຶ່ງ ແຕ່ເຂົາເຈົ້າບໍ່ຢູ່. ທາງນີ້ງາມ ແຕ່ບ່າວນຶກກັບທີມງານບໍ່ໄດ້ເອົາໝວກກັນນັອກມາພີ່ນ້ອງເນາະ ເອົາໄວ້ພຸ້ນ ຈຳເປັນຕ້ອງໄດ້ກັບທາງເກົ່າ. ຄັນກັບທາງນີ້ກໍໄດ້ຢູ່ ແຕ່ວ່າຕ້ອງໄດ້ມາທາງນັ້ນອີກ ກັບມາເອົາໝວກກັນກະທົບພີ່ນ້ອງ. ນັ້ນນະ ເລີ່ມຄິດຊີວິດປ່ຽນ ລືມມາທາງນີ້ເມື່ອກີ້ເນາະ ແຕ່ກໍໄກ ທາງນີ້ກໍໄກເນາະ. ສວນມັນຕົ້ນ ສວນລູກເດືອຍ ເລົ້າເຂົ້າ ໂອ້ ເລົ້າເຂົ້າຫຼາຍແຮງ. ໂອ້ ເຂົາເອີ້ນອີ່ຫຍັງກ່ອນນະ ຈິງໂຈ້ ອີ່ຫຍັງເກາະ ກະປອມ ກະປອມກໍບໍ່ແມ່ນ. ນີ້ ໂອ້ ທັງໝູ່ບ້ານມີແຕ່ສອງຄອບຄົວເນາະ ຢູ່ບ້ານເນາະ. ດຽວນັ້ນແລ້ວກໍໄປໄຮ່ໄປສວນເບິດ. ກັບມາທາງເກົ່າແລ້ວ. ບ້ານຫຼັງນີ້ກໍໃສ່ກະແຈໄວ້ ບໍ່ຢູ່ແລ້ວ. ມື້ນີ້ ໂອ້ ບໍ່ໄດ້ເຈີນ້ອງປາຍົງຊ້ຳເນາະ ນ້ອງປາຍົງເຮັດໄຮ່ຢູ່ທາງນັ້ນພຸ້ນ. ມື້ໜ້າກ່ອນຈຶ່ງມາທາງນັ້ນ ມາທາງຫ້ວຍເດື່ອພຸ້ນເນາະ. ເບິ່ງມື້ອື່ນມື້ຮື ຄັນນ້ອງປາຍົງບໍ່ກັບບ້ານເທື່ອ ເພາະວ່າມີ FC ຫຼາຍຄົນຄິດຮອດນ້ອງປາຍົງເນາະ. ນ້ອງປາຍົງຍັງນອນໄຮ່ນອນສວນນຳພໍ່ແມ່ ແລ້ວກໍອ້າຍ ແລ້ວກະນ້ອງອາປົງເດ້ ນ້ອງອາປົງກໍຂາດໂຮງຮຽນ ນ້ອງປາຍົງກໍຂາດໂຮງຮຽນ ໄປຊ່ວຍເຫຼືອພໍ່ແມ່ກ່ຽວເຂົ້າ ຕັດໝາກເດືອຍ ລູກເດືອຍພີ່ນ້ອງ. ໝັ່ນຂະຫຍັນແທ້ເນາະ. ແຕ່ຂາດໂຮງຮຽນ ເລື່ອງໝັ່ນເລື່ອງຂະຫຍັນນີ້ກໍເກັ່ງທີ່ສຸດ ນ້ອງອາປົງປາຍົງ. ດີຕົນພໍ່ແມ່ເຮັດວຽກເມື່ອຍ ກໍເລີຍໄປຊ່ວຍພໍ່ແມ່ກ່ຽວເຂົ້າ. ເລື່ອງການຮຽນຖິ້ມເລີຍ ຂາດໂຮງຮຽນ 1 ອາທິດ. ບັນຍາກາດເນາະ ຖ່າຍ ນີ້ກໍເລົ້າເຂົ້າບໍ່ ເລົ້າເຂົ້າ ຫຼືວ່າເຮືອນນົກກາງແກ. ຕະ ໂອ້ ເຮືອນຫຼັງນີ້ນີ້ງາມເດ້. ແອ້ມດ້ວຍໄມ້ແປ້ນພີ່ນ້ອງ. ເຂົາເຈົ້າຢູ່ບໍ່ເນາະ? ສະບາຍດີ ມີຄົນຢູ່ເຮືອນບໍ່? ບໍ່ຢູ່. ອີຫຍັງກໍນີ້ອ້າຍ? ອັນນີ້ແມ່ນອີຫຍັງນະ? ດຽວຂໍອະນຸຍາດເດີ ມາເບິ່ງອັນນີ້ ອີຫຍັງນີ້ອ້າຍ ຮູ້ບໍ່? FC ທ່ານໃດທີ່ຮູ້ກໍຄອມເມັນບອກໄດ້ເດີ. ອັນນີ້ແມ່ນຫຍັງນີ້ນະ? ຕູ້ອັນປັ່ນເຂົ້າບໍ່? ແຕ່ມັນເກົ່າແລ້ວເນາະອ້າຍເນາະ. ຊັບ ອັນນີ້ເຮັດດ້ວຍເຫຼັກໝົດອັນນີ້ນະ. ຂອບໃຈເດີ. ໂອ້ ມັນປິ່ນຢູ່ຫັ້ນເດ້. ອໍ ຂຽນອີຫຍັງຕິດຝາເບິດ. ຈັກເບີໂທ ຈັກອີຫຍັງ ຮູບອີຫຍັງ ຮູບຄົນ ຂຽນຕິດຝາເນາະ. ເອົາຖ່ານໄຟຂີດຝາເປື້ອນເບິດ. ອັນນີ້ມັນໝາກມັນຫຍັງນີ້? ນີ້ ກິນໄດ້ບໍ່? ບໍ່ໄດ້ເນາະ. ອາກາດເຢັນດີພີ່ນ້ອງ. ມື້ເຊົ້ານີ້ ຕອນເຊົ້ານີ້ຕື່ນຂຶ້ນມາແລ້ວ ເຫັນທຳມະຊາດງາມໆ. ຜາຊ້າງ ຄັກ. ຕອນນີ້ກໍເດີນທາງກັບແລ້ວພີ່ນ້ອງເນາະ. ນີ້ບໍ່ເຫັນນ້ອງປາຍົງຊ້ຳ ມາຮອດແຕ່ບ້ານຫ້ວຍຊາຍນີ້ເນາະ ບ້ານລັບແລເນາະ. ໝາກພຸກ ບໍ່ໄດ້ເນາະ. ໂອ້ ພໍດີມີຄົນຢູ່ຫ້ວຍ ເບິ່ງ ຫ້ວຍຊາຍນີ້ເບິ່ງ ມັນມີປາບໍ່? ເບິ່ງ ຖາມນ້ອງປາເຊຍເບິ່ງກ່ອນ. ມາເຮົາເດ້ ໂອ້ ແມ່ຍ່ານ້ອງປາເຊຍ ປາເຊຍ ປາເຊຍເອີຍ ນ້ອງປາເຊຍ ໄປກັບກ່ອນເດີ. ຫ້ວຍ ອັນນີ້ມັນຫ້ວຍຊາຍຫວາ? ແມ່ນແຫຼະ. ໂອ້ ມີປາຫຼາຍບໍ່? ບໍ່ມີຫຼາຍ ອັນນີ້ຫ້ວຍຊາຍນ້ອຍຊື່ ຫ້ວຍຊາຍນ້ອຍ. ຫ້ວຍຊາຍໃຫຍ່ຢູ່. ອໍ ດຳປານີ້ກະ ມັນ ເຂົາບໍ່ຊັອດບໍ່? ເຂົາບໍ່ຊັອດຢູ່. ຊັອດຢູ່. ໂອ້ ຊັ້ນກໍລຽບຮ້ອຍແລ້ວ ບໍ່ມີແລ້ວແຫຼະ. ເດີນທາງປອດໄພເດີ. ໂດຍ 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 ຂອບໃຈນ້ອງປາເຊຍ ອວຍພອນໃຫ້ເຮົາເດີນທາງປອດໄພເດີ. ໄປກ່ອນເດີ ນ້ອງປາເຊຍເດີ ຂອບໃຈເດີ ຂອບໃຈຫຼາຍໆ. ມື້ໜ້າມາທ່ຽວມາແອ່ວມາຫຼິ້ນນຳເດີ. ອັນນີ້ມັນຫ້ວຍຊາຍວ່າຊັ້ນພີ່ນ້ອງ. ໂອ້ ເປັດໄກ່ຫຼິ້ນຢູ່ຫ້ວຍນີ້ບັກຫຼາຍ. ໂອ້ ຈັບໄກ່ຫຍັງຫັ້ນນະ ເດັກນ້ອຍນະ. ເອົ້າ ຄືວ່າກັບຊັ້ນນະ? ຊິໄປຫຍັງ? ໄປໄຮ່ໂອ. ຊິໄປໄຮ່. ເອົ້າ ເມື່ອກີ້ມານີ້ແລ້ວ ຄືມານີ້ແລ້ວ ຄືກັບມາອີກ? ຮະ? ເຮືອນຂ້ອຍຫັ້ນ. ອໍ ເຮືອນຢູ່ພຸ້ນ. ເອົາມາຍາມນີ້ ຖ້າຄ່ຳກໍຄົນມາຫຼາຍ ນະ. ບໍ່ມີຜູ້ສາວບໍ່? ຜູ້ສາວ ຜູ້ສາວບໍ່ມາແທ້ໆ ຜູ້ສາວໄປຫາ. ດຽວໜ້ອຍ ເອົາຂະໜົມໃຫ້ລູກກ່ອນ. ໄດ້ເລີຍ ໄດ້ເລີຍ. ເອົາໃຫ້ອີກ ເບິ່ງ ຍັງຢູ່. ໄດ້ແລ້ວ ຂອບໃຈ. ເຫັນໄໝ? ຍັງຢູ່. ເອົ້າ ເອົາລົດມາຫັ້ນ ລົດປະໄວ້ບ່ອນອັນທາງຂາດຫັ້ນນະ. ໂອ້ ທາງຍາກແຮງ ລົດຊິງມາໄດ້ເນາະ. ລົດຊິງມາໄດ້ ມາທາງນີ້ນີ້ເດ້ ມາທາງນີ້ໄດ້. ງາມເນາະ ຄັກເນາະ ເຫັນບໍ່? ຄັກ ທາງນີ້ບໍ່ໄດ້ແປງທາງນີ້ນະ. ເອົາ ກິນຫຼິ້ນ. ໂດຍ ໂດຍ ໃຈນະ. ໂດຍ ເອົາ ອ້າຍ ເອົາ ອ້າຍເດ້. ຮະ? ມື້ໜ້າຈຶ່ງມາຫຼິ້ນ. ມາ ຊື່ຫຍັງເກາະ? ອ້າຍຊື່ຫຍັງເກາະ? ຊື່ເນັງນະ. ຈັກປີແລ້ວ? ໂອ້ 20 30 ຊາວເທົ່າໃດ? 20 ປາຍແລ້ວ. ຊາວເທົ່າໃດ? ເປັນສ່ຽວກັນຕິເຮົາ? 21 ບໍ່ ເກີດ 94 30. ຊັ້ນກໍເປັນອ້າຍແລ້ວຊັ້ນນະ. ເປັນອ້າຍແລ້ວ. ເທົ່າເລີຍ. ອັນນີ້ມັນ 99 99 26 ເປັນນ້ອງ ຕ່າງກັບນ້ອງເຮົາ ນ້ອງເຮົາ ນ້ອງເຮົາ 97. ຊື່ຫຍັງເກາະ? ນ້ອງຜູ້ເອົາເມຍ ເມຍຜູ້ກິນ. ເອົາ ບໍ່ແມ່ນເມຍອ້າຍຫວາ? ບໍ່ ຜູ້ນັ້ນບໍ່ແມ່ນ. ເມຍຂອງນ້ອງ. ໂອ້ ອັນແມ່ນນ້ອງເພີ້ ນ້ອງເພີ້ ນ້ອງເພີ້. ອ້າຍລະ ອ້າຍ ໂດຍ. ອັນນີ້ແມ່ນແມ່ຍ່າຂອງອັນ ນ້ອງເພີ້ ຂອງຍ່າຂອງລາວ. ເປັນແມ່ຂອງ ແລ້ວອັນເຮົາໄດ້ຊິເອີ້ນຊື່ພາສາເຮົາໄດ້ເອີ້ນມົວຈີກໍໄດ້ ມົວຈີກໍໄດ້ ມົວຈີ. ອີຫຍັງກໍຜູ້ໃດ ອ້າຍວ່າຊື່ມົວຈີ? ຂ້ອຍນີ້ໂອ. ອ້າຍມົວຈີ ມົວຈີ. ມື້ໜ້າຈຶ່ງມາຫຼິ້ນນຳອີກເດີ. ແຕ່ວ່າ ອ້າຍຜູ້ໜຶ່ງ ອ້າຍຄິງນະ ມາ ເຄີຍມານີ້. ແມ່ນ ອ້າຍຄິງມັກມາຫຼິ້ນ. ອ້າຍຄິງ ອ້າຍເພີ້ນນະ. ອ້າຍເພີ້ນກໍມາ. ອ້າຍເພີ້ນ. ໂດຍ ໂຊກດີ ໂດຍ ໂຊກດີເດີ. ໄປ ໝາບໍ່ກັດບໍ່? ເພິ່ນບໍ່ໄດ້ຍິນ ຖ້າວ່າໝາກັດບໍ່ມິດຈີ່ ບໍ່ຕອບກັບ. ພີ່ນ້ອງເນາະ ເຮົາໄປຈົນໄພອີກແລ້ວເນາະ. ເມື່ອກີ້ນີ້ກະມາກະຖ່າຍບາງຊ່ວງບາງຕອນພີ່ນ້ອງເນາະ. ຕອນກັບນີ້ບໍ່ຮູ້ວ່າຊິຖ່າຍໄດ້ຢູ່ບໍ່ເນາະ. ໄຟເຮົາກະໜ້ອຍແລ້ວເນາະ. ເອົ້າ ແມ່ນຫຍັງນະ? ຄືບັກກົງ ແມ່ນຫຍັງນະ? ກິນຂະໜົມບໍ່? ຮະ? ເອົາຂະໜົມໃຫ້ເດັກນ້ອຍນີ້ກ່ອນ. ເອົາ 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 ເອົາຂະໜົມໃຫ້ເດັກນ້ອຍກ່ອນ. ໂອ້ຍ ເອົາ ເອົາ ບັກດຳແລ່ນໄປພຸ້ນແລ້ວ. ບໍ່ກິນຊ້ຳ. ເນາະ ເອົາປະໄວ້ນີ້ເນາະ. ນັ້ນ ເອົາ ຢ້ານເນາະ. ໂອ້ ບໍ່ກິນແລ້ວ ຢ້ານ. ໂອ້ ມີລິງຢູ່ເດ້. ດຽວໆ ອ້າຍ ສະບາຍດີ ມີຄົນຢູ່ເຮືອນບໍ່? ເອົາຂະໜົມໃຫ້ລິງ. ເອົາຂະໜົມໃຫ້ລິງເນາະ. ຂໍເບິ່ງລິງໜ່ອຍເດີ. ຢ້ານນະ. ເອົາຂະໜົມໃຫ້ລິງກ່ອນເດີ. ຕົວແມ່ນ. ໂອ້ ຢາກໄດ້ເດ້ເນາະ ເຂົາບໍ່ຂາຍບໍ່ເນາະ. ດຽວມື້ນັ້ນຈຶ່ງຊິຖາມມັນນ້ອງ ອ້າຍອັນ ມໍເຢຍກ່ອນ ແມ່ນບໍ່? ຊື່ມໍເຢຍບໍ່? ກິນຂະໜົມ ກິນຂະໜົມ. ໂອ້ ລິງໜ້າຮັກແທ້ພີ່ນ້ອງ. ເອົາ ມັນກັດເຮົາບໍ່? ເອົາ ເອົາ. ໜ້າຮັກເອງ. ເອົາ ສະບາຍດີ ນ້ອງຊົງ ນ້ອງຊົງ. ໜ້າຮັກເວີຍ. ສະບາຍດີ ສະບາຍດີ ສະບາຍດີ. ອ້າວ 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 ຈິກກັນເອງໄດ້ບໍ່? ປາຍນີ້ເນາະ ອັນນີ້ເນາະ. ອ້າວ ຫິວຂະໜົມມານານແລ້ວ ໂອ້ເນາະ ເຈົ້າຂອງບໍ່ເອົາຂະໜົມໃຫ້ເນາະ ເອົາແຕ່ສາລີ ເອົາແຕ່ເຂົ້າໂພດໃຫ້. ອ້າວ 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 ກິນໝົດບໍ່? ໂອ້ ເປັນຕາແຊບແທ້. ເອົາເປັນຖົງປະດູ ລອງນອນໃຫ້ມັນຈິກເນາະ ມັນແກະເອງບໍ່? ໂອ້ຍ ໜ້າຮັກແທ້. ພວກຄັນເຂົາຂາຍນີ້ຊິຊື້ຢູ່ ຄັນບໍ່ແພງ. ເອົາ ຊິກກັນເອງເດີນີ້ເດີ ຊິກກັນເອງເດີນີ້ນະ. ກິນບໍ່ໄດ້ເທື່ອ ຊິກ ຊິກ ເອົາ ຊິກ ຊິກ ຊິກເປັນບໍ່? ຊິກເປັນບໍ່? ເປັນຢູ່ ເປັນຢູ່. ຊິກເອງກໍໄດ້. ໄດ້ບໍ່? ໄດ້ບໍ່? ໂອ້ ໂອ້ ຈິກເອງກໍເປັນເດ້. ໂອ້ຍ ຕື່ນ ຕື່ນມາ ຄືອີ່ມາ ມາຄືອີ່ໄລ່. ແມ່ນ ຕື່ນ. ໄປກ່ອນເດີ. ເຮີ້ຍ ບາຍບາຍ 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 ບາຍບາຍ. ເຮີ້ຍ ຄືຮູ້ຄວາມຢູ່ເນາະ. ບາຍບາຍ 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 ໄປ ໄປ ຢ້ານມາ ມາແລ້ວ. ບ່ອນເຂົາເຈົ້າອາບນ້ຳ. ໄປ ບໍ່ຖືກກັນກັບໝາເນາະ. ລິງນ້ອຍ ໜ້າຮັກພີ່ນ້ອງເນາະ. ເອົາຂະໜົມໃຫ້ກະຊິກກິນເອງກໍໄດ້. ເຊະ ແຕ່ມັນໄວຊື່ໆເນາະ. ຢ່າມັນແຫຼະ. ໄປພີ່ນ້ອງເນາະ. ໂອ້ຍ ໝູກະເຮັດເປັນຕາຮັກແທ້. ບໍ່ຢ້ານອີກ ຢ້ານບໍ່? ໄປ ໄປ ໄປຫາກິນຢູ່ປ່າຢູ່ດົງໄປ. ອັນນີ້ແມ່ນທາງເຂົ້າພີ່ນ້ອງເນາະ ທາງເຂົ້າໝູ່ບ້ານລັບແລ ຫຼືວ່າບ້ານຫ້ວຍຊາຍ. ກະຜູ້ຄົນກະນິໄສໃຈຄໍດີພີ່ນ້ອງເນາະ ຍິ້ມແຍ້ມແຈ່ມໃສ ລົມເນາະ. ບາງຄົນກະຢ້ານ ເພາະວ່າເຮົາເປັນຄົນແປກໜ້າເດ້ ເຮົາກະບໍ່ເຄີຍມາ. ກະເປັນຄັ້ງແລກ ເປັນຄັ້ງແລກເນາະ ມາຫຼິ້ນຢູ່ບ້ານນີ້ເນາະ. ກະເປັນໝູ່ບ້ານເລັກໆ ເປັນສະໜາມຊື່ໆ ພີ່ນ້ອງເນາະ. ບໍ່ແມ່ນບ້ານແທ້ໆນະ ເປັນໝູ່ບ້ານແບບຊົ່ວຄາວຊື່ໆເນາະ. ບ້ານເຂົາເຈົ້າມາເຮັດທຸລະກິດເນາະ ເຮັດໄຮ່ເຮັດສວນຊື່ໆ ພີ່ນ້ອງ. ຕອນສວຍນີ້ເຂົາເຈົ້າກໍໄປໄຮ່ໄປສວນເນາະ ຕອນແລງຕອນຄ່ຳພຸ້ນແຫຼະ ເຂົາຈຶ່ງມາເນາະ. ໂອເຄ ດຽວບ່າວເດີກັບທີມງານເນາະ ຂໍຕົວລາໄປກ່ອນພີ່ນ້ອງເນາະ. ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ກັບກ່ອນ ຊິຄ່ຳແລ້ວພີ່ນ້ອງ ບາຍ ໂອເຄ.